ໝູ່ບ້ານນີ້ເຮືອນເພິ່ນຈະປຸກຕາມຕາຝັ່ງແບບນີ້ເລີຍທ່ານຜູ້ຊົມເນາະ ຕາມຕາຝັ່ງເຊເນາະ. ຍ່າງຈົນເມື່ອຍເພື່ອມາຮອດ. ກັບແລ້ວບໍ່ບາດນີ້? ແລ້ວ ຜູ້ນີ້ມີແຕ່ນ້ຳເຕົ້າເລີຍ ມີແຕ່ອາລວຍເລີຍຜູ້ນີ້. ກັບມາ ໂອ້ ຍ່າງ ບ້ານຄູນສີ ເຮົາພາກັນທ່ານຜູ້ຊົມໄປບ້ານຄູນສີບັດນີ້ ເມືອງນອງ ແຂວງສະຫວັນນະເຂດ. ໂອ້ ແຖວນີ້ໝົດ ເຂົາຈູດໄຮ່ໝົດແລ້ວເນາະ. ຕ້ອງມືດຝົນແລ້ວເນາະ. ບ້ານຄູນສີນີ້ກໍຢູ່ຕິດແມ່ນ້ຳເຊລະນອງທ່ານຜູ້ຊົມ. ເປັນໝູ່ບ້ານຂອງຊົນເຜົ່າມົງກອງ ອີກໜຶ່ງໝູ່ບ້ານທີ່ມີຊີວິດແບບດັ້ງເດີມ. ໂອ້ ຟ້າເຫຼືອງຟ້າ. ເຮົາລອດບໍ່ຝົນນີ້ເນາະ? ເຮົາຂີ່ມາຫາຝົນ ແມ່ນບໍ່? ເຮົາມາຫາຝົນເລີຍເດ້ເນາະ. ໂຍກ ໂຍກ ໂຍກ. ໂອ້ ຕຳເຂົ້າຕຳນ້ຳ ຕຸ່ມຕ່ຳ ຕຸ່ມຕ່ຳ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. ມື້ນີ້ພາທ່ຽວເລາະຊົນນະບົດ. ມື້ນີ້ມາຮອດບ້ານຄູນສີແລ້ວທ່ານຜູ້ຊົມ ບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ. ເລາະທ່ຽວວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວເຜົ່າມົງກອງທ່ານຜູ້ຊົມເນາະ. ຕອນນີ້ເຮົາຮອດບ້ານຄູນສີແລ້ວລະ. ໂອ້ ບັນຍາກາດກະງຽບສະຫງົບຄັກປານຫຍັງ. ຊາວບ້ານເພິ່ນເດີທ່ານຜູ້ຊົມ ບ້ານຄູນສີນີ້ກໍໃຫຍ່ເຕີບ. ໂອ້ ສອງພີ່ນ້ອງໄປທາງໃດເດ້? ດຽວບ່າວຈອຍພາເລາະພາຊົມພາທ່ຽວວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າອີກເນາະ. ຄັນຝົນບໍ່ຮຳຫົວກ່ອນມື້ນີ້ ຝົນກໍຊິຕົກໄລ່ຊຸມບ່າວຈອຍ ທີມງານບ່າວຈອຍແຫຼະທ່ານຜູ້ຊົມ. ບ້ານນີ້ກໍຢູ່ຕິດແຄມເຊ. ເປັນໝູ່ບ້ານຊາວເຜົ່າມົງກອງທ່ານຜູ້ຊົມ. ຢູ່ຕິດກັບແມ່ນ້ຳເຊລະນອງເລີຍ. ໝູ່ບ້ານນີ້ເຮືອນເພິ່ນຈະປຸກຕາມຕາຝັ່ງແບບນີ້ເລີຍທ່ານຜູ້ຊົມເນາະ ຕາມຕາຝັ່ງເຊເລີຍ. ມືດຝົນມາເລີຍ ປຸກແບບນີ້ແຫຼະ ມັນເນີນລົງມາແບບນີ້ເນາະ. ໂອ້ ສຽງຟ້າແຕກ. ບ່ອນນີ້ບ່ອນເພິ່ນຕຳເຂົ້າ ບ່ອນຕຳເຂົ້າ. ຕ້ອງງວດໂທລະສັບແລ້ວ ສຽງຟ້າແຕກແຮງເລີຍທ່ານຜູ້ຊົມ. ອ້ ບັນຍາກາດກຳລັງດີໆເລີຍບ້ານນີ້ເນາະ. ຖ້າສຽງຟ້າແຕກບໍ່ໄຫຼ ທີມງານຂອງເຮົານີ້ຖືວ່າຄັກເລີຍ. ດຽວບ່າວຈອຍເລາະເບິ່ງ ມັນມີແກ້ງເນາະ. ແກ້ງນີ້ບໍ່ຮູ້ຊື່ແກ້ງ. ເຮືອນນີ້ແຮງກະເຕັກ ເປັນເຮືອນເກົ່າແກ່ ເຮືອນໂບຮານເລີຍ. ໂອ້ ນ້ອງນ້ອຍເພິ່ນຍ່າງຂ້າມໄປເລີຍເດ້ທ່ານຜູ້ຊົມ. ໂອ້ ເຂົາໄປຫາກິນຢູ່ພຸ້ນ. ເຈົ້າໄປຫາກິນຝັ່ງນ້ຳ. ກ້ອງເຮົາຊູມບໍ່ເຖິງ ກ້ອງເຮົາ. ແມ່ນ້ຳສາຍເຊລະນອງ ໄຫຼສົມທົບເຊບັ້ງຫຽງຄືກັນເນາະ. ຄົນຂ້າມໄປທຸກຄົນລະ. ເຮົາເຂົ້າມາບ້ານຄູນສີນີ້ກໍເຫັນນ້ອງເພິ່ນກຳລັງຕຳເຂົ້າ ທ່ານຜູ້ຊົມ. ໂອ້ ໄກ່ ໄກ່ມາຖ້າກິນຕອນນ້ອງລາວຜັດເຂົ້າ. ສອງຄົກເດ້ທ່ານຜູ້ຊົມ. ຕຳເຂົ້າໄຮ່ບໍ່ລະ? ມີທັງຕຳທັງເລືອກ ເມັດເຂົ້າໄຮ່ຈະໃຫຍ່ໆແບບນີ້ແຫຼະທ່ານຜູ້ຊົມ. ເຮົາເລືອກກາງມັນເນາະ. ລາວເລືອກແລ້ວກໍໃສ່ກະສອບໄວ້ອີກເທື່ອໜຶ່ງ. ໂຕນີ້ໜ້າຈະຕຳກັນ. ໂອ້ ສຽງຟ້າຮ້ອງຟ້າແຕກ. ຫຼານນ້ອຍໃນຊົນນະບົດນີ້ ຊ່ວຍວຽກງານພໍ່ແມ່ໄດ້ໝົດທຸກຢ່າງເລີຍທ່ານຜູ້ຊົມ. ຕັກນ້ຳ ຕຳເຂົ້າ ໜຶ້ງເຂົ້າ. ນີ້ລາວໜ້າຈະເລືອກກາງມັນອອກ ຕາມບ່າວຈອຍຄິດ. ທີ່ເຮົາເຫັນອັນນີ້ຄືໄມ້ຢາງໂບງເດີທ່ານຜູ້ຊົມ ເຂົາມາເຮັດຟືນ. ເອື້ອຍເພິ່ນກໍຫາບນ້ຳ. ຫາບນ້ຳໃຊ້ບໍ່? ຫາບນ້ຳໃຊ້ນ້ຳກິນສູ່ຄອບຄົວເພິ່ນ. ບໍ່ຄ່ອຍໄດ້ເຫັນຊາວບ້ານເພິ່ນເຮັດວຽກເຮັດງານຫຼາຍປານໃດ ຢູ່ໄຮ່ຢູ່ສວນສ່ຳນີ້ເນາະ. ຄົນໄປຫາກິນຝັ່ງນັ້ນຫຼາຍ ຟາກເຊພຸ້ນ ຝັ່ງເຊຝັ່ງນັ້ນ ເຂົາຍ່າງຂ້າມ. ຢາກໄປເຫັນຕອນຊັອດເພິ່ນມາແຕ່ຫາຢູ່ຫາກິນນະເນາະ ແຕ່ເຮົາຕ້ອງໄປເຝົ້າ. ບ່າວຈອຍເຫັນຫຼານນ້ອຍເພິ່ນຍ່າງໄປທາງນີ້ແຫຼະ ຫິ້ວກະຕຸກນ້ຳ ຫາບກະຕຸກນ້ຳໄປຕັກນ້ຳກິນ. ເຮົາຢາກນຳເບິ່ງ ແມ່ນບໍ່? ຝົນກໍຊິຕົກຮຳຫົວແລ້ວບັດນີ້. ເຮືອນໃຫຍ່ກໍໃຫຍ່ເດ້ທ່ານຜູ້ຊົມເອີຍ ເຮືອນຫຼັງນ້ອຍກໍນ້ອຍອີ່ຫຼີ. ອີງຕາມເສດຖະກິດຄອບຄົວຂອງໃຜຂອງລາວ. ເດັກເລັກເດັກນ້ອຍຍັງຫຼິ້ນ ຫຼິ້ນໝາກຍົງໝາກຢາງ ພຸ້ນ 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 ແລ່ນໄປພຸ້ນລະ. ຝົນຕົກຮຳແຕ່ເຮົາແທ້ໆ ບາດນີ້ ແມ່ນມາແລ້ວບໍ່ພຸ້ນ ຫຼືວ່າຄວັນ ຄວັນໄຮ່ຕິ ຄວັນຕິ. ກວ່າຈະໄດ້ແຕ່ລະຄລິບມາໃຫ້ທ່ານຜູ້ຊົມໄດ້ເບິ່ງນີ້ກະ ຖືວ່າໃຊ້ແຮງງານຫຼາຍເດ້ທ່ານຜູ້ຊົມ ຍ່າງອ້ອມບ້ານ ແລ້ວກະຕານີ້ຕ້ອງແນມແຫຼະເນາະ ເຫັນກິດຈະກຳເພິ່ນເຮັດນັ້ນເຮັດນີ້ທ່ານຜູ້ຊົມເນາະ. ເພິ່ນໄປຫາບນ້ຳບໍ່ ເພິ່ນໄປຫຍັງ ເຮົາກໍໄດ້ໄປເກັບພາບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ແມ່ນບໍ່ ຄວັນໄຮ່ ຄວັນໄຮ່. ເປັນແບບ 50 ປີທີ່ແລ້ວເນາະ ພຸ້ນເດ້ ທາງເຂົ້າໄປຫາຍນ້ຳ. ພາວະນາຢ່າໃຫ້ຝົນມາຮອດ ໃຫ້ໄດ້ຄລິບໃຫ້ທ່ານຜູ້ຊົມເບິ່ງກ່ອນເນາະ. ເຮົາຍ່າງອອກມາທ້າຍໝູ່ບ້ານ ແລ້ວກໍເຫັນເລົ້າເຂົ້າ ພຸ້ນ ຢູ່ຝັ່ງພຸ້ນກໍມີທ່ານຜູ້ຊົມ. ເຜົ່າມັງກອງນີ້ ເອົາເລົ້າເຂົ້າໄວ້ຢູ່ນອກບ້ານ ຊານບ້ານ ເຂົາເຈົ້າຈະບໍ່ໄວ້ກາງໝູ່ບ້ານເນາະ ເປັນຄວາມເຊື່ອຖືຂອງເຂົາເຈົ້າ. ອ້າວ ຄືສອງເສັ້ນ ເອົາໄປກ່ອນ ສອງເສັ້ນ ຢ່າຄືເສັ້ນນີ້ເນາະ ບໍ່ຮູ້ເດ້ ບາດນີ້ບໍ່ເຫັນເຂົາເຈົ້າເລີຍ. ບໍ່ເຄີຍໄປເລີຍ ກໍບໍ່ເຄີຍ ກໍແຖວນີ້ແຫຼະ. ໂອ້ ລົງນ້ຳອີກແລ້ວບາດນີ້ ໄຄອີ່ຫຼີເນາະ ໄກ່ກະຢ່າມາ. ໂອ້ ຢູ່ບ່ອນນີ້ເນາະ ບ່ອນຂຸດຕັກນ້ຳກິນເນາະ. ເອົາລະວະ ສະບາຍດີ. ບ່ອນຂຸດຕັກນ້ຳກິນເນາະ. ໂອ້ ມາເອົາໄກ່ເນາະ. ໂອ້ ນ້ຳແບບນີ້ເດ້ເພິ່ນເອົາກິນ. ນ້ຳເພິ່ນມາເອົາກິນໄກ່. ໂອ້ ຫຼານນ້ອຍ ບໍ່ມີນ້ຳກິນແລ້ວວະ. ມາເອົາໄກ່ເນາະ ຊາວບ້ານເພິ່ນເນາະ. ຍ່າງຈົນເມື່ອຍເພື່ອມາຮອດ. ກັບແລ້ວບໍ່ບາດນີ້? ເອີ ຜູ້ນີ້ມີແຕ່ນ້ຳເຕົ້າເລີຍ ມີແຕ່ອາລວຍເລີຍຜູ້ນີ້. ໂອ້ ຍ່າງມາໄກເຕີບເນາະ. ໄກອີ່ຫຼີ ໝ່ອງເພິ່ນມາເອົານ້ຳ. ໂອ້ ນ້ຳເພິ່ນ. ໂອ້ ລະນາງຜູ້ຕຳເຂົ້າເມື່ອກີ້ນີ້ນີ້ ຈະມາຫາບນ້ຳອີກບໍ່? ແບບລາວກໍຕັ້ງອົກຕັ້ງໃຈແບບ ໂອ້ ຕາມເບິ່ງຂີ້ລຸຍນຳ ບໍ່ມີຕົວກອງເດ້. ບັດຍາມເດືອນ 4 ເດືອນ 5 ກໍມີບໍ່ນ້ຳຢູ່ນີ້? ມີໜ້ອຍດຽວ. ມີໜ້ອຍດຽວ. ມັນແຫ້ງບໍ່? ບໍ່ ບໍ່ແຫ້ງເນາະ. ບໍ່ແຫ້ງ. ກິນຢູ່ນີ້ຕະຫຼອດເລີຍ? ກິນຢູ່ນີ້ຕະຫຼອດ. ໂອ້ ນ້ຳມືດກໍກິນ. ນ້ຳຂຸ່ນນະບໍ່? ນ້ຳຂຸ່ນ. ໂອ້ ນ້ຳຂຸ່ນກໍກິນຢູ່ນີ້? ກິນຢູ່ນີ້ ບໍ່ມີກິນ ບໍ່ມີນ້ຳກິນ. ຝົນຕົກ ກິນຢູ່ນີ້. ໂອ້ ບໍ່ໄດ້ກໍ່ເນາະ ກໍ່ອ້ອມເຮັດງາມໆເນາະ. ມຸງຫຼັງຄາຄັກແນ່ເນາະ. ໄດ້ງົບເນາະ ເຮັດຢູ່ນີ້ເນາະ. ກໍເພິ່ນວາງງົບໃຫ້ ມີບໍ່ຄົນມາເຮັດນະ? ມີບໍ່? ຄັນເຂົາຊ່ວຍເຫຼືອປູນ ຊ່ວຍເຫຼືອອັນນັ້ນ ມີບໍ່ຄົນມາເຮັດນະ? ບໍ່ ບໍ່ມີ. ບໍ່ມີເນາະ. ເຮັດເອງ. ເອີ ເຮັດເອງໄດ້ເນາະ. ເຮັດຊາ ເຮັດຊາ. ໂອ້ ນີ້ຊາວບ້ານຂຸດເອງ ແລ້ວກະສະນ້ຳອອກເອງ ເຮັດເອງ. ເຮັດເອງ. ໂດຍ ໂດຍ ລາວບໍ່ໄດ້ເຂົ້າໃຈເດີ ພາສາບ່າວຈອຍເວົ້ານະ. ບ່າວຈອຍວ່າຖ້າມີງົບ ເພິ່ນຊ່ວຍເຫຼືອເລື່ອງເຮັດ ຂຸດບໍ່ ແບບກໍ່ບໍ່ ບໍ່ມຸງຫຼັງຄາໃຫ້ມັນງາມໆຫັ້ນນະ ກໍໜ້າຈະມີຄົນເຮັດແລ້ວ ເພາະວ່າອັນນີ້ເພິ່ນກໍເຮັດເອງເດ້. ເຮັດເອງ. ກັບແລ້ວບໍ່ນີ້? ກັບເມືອ. ໂດຍ ໂດຍ ໂດຍ. ເມືອລະເມືອງ. ສະຕຸກເຈົ້າ ສະຕຸກໃໝ່ ສະຕຸກ. ເຫຼືອເດັກນ້ອຍ. ນ້ອງນ້ອຍກະສູ້ຊີວິດຂະໜາດເນາະ ຊຸມເຈົ້າກະ ເຂົ້າໃຈບໍ່ພາສາລາວອ້າຍເວົ້ານີ້ ເຂົ້າໃຈບໍ່? ບໍ່ເຂົ້າໃຈ. ເຈົ້າໄດ້ເຂົ້າໂຮງຮຽນບໍ່ລະ? ບໍ່ໄດ້ເຂົ້າ. ເຈົ້າຊື່ໃດເຈົ້ານະ? ຊື່ໝໍແມະ. ໝໍແມະ ນ້ອງໝໍແມະ. ໂອ້ ກິນເລີຍ. ຍັງອັນນັ້ນມີຂຸ່ນຢູ່ໄດ໋ນ້ຳ ເມື່ອກີ້ນີ້ວ່າຕິດຕາມເພິ່ນໄວ້ ເອົາເຮັດກິນ ເອົານ້ຳກິນ. ນ້ຳເຂົາເຈົ້າກິນທ່ານຜູ້ຊົມ. ສ່ວນເພິ່ນຊິຕັກ ເພິ່ນບໍ່ໄດ້ເຄຍ ຊິລຸຍເອົາກໍໄດ້. ນີ້ລາວຕັກມາໄວ້ໂອ້ໜຶ່ງ ຄືຊິແມ່ນເອົາມາລ້າງຢູ່ນີ້ບໍ່ ແຜນການ ໃສ່ກະພາອ່ອງນະ. ລ້າງກົ້ນ ອັນນີ້ກ່ອນ ຂວດນ້ຳກ່ອນ. ມັນຊິອອກແລ້ວຂວດມັນ ເອີ ນີ້ມັນຊິອອກ ມັນເຫຼືອ ມັນເຫຼືອ. ໂອ້ ໄດ້ເນາະ. ສ່ວນໝູ່ ໂອ້ ລ້າງຕີນລ້າງເທົ້າເພິ່ນ. ແລ້ວລະ. ລ້າງ ໄປ ກັບ ເພິ່ນວ່າ. ມາແລ້ວສອງຄົນ ສອງໄອ້ນ້ອງ. ໄປ ເຮົາກໍຕາມເພິ່ນເມືອເລີຍ. ສູ້ຊີວິດນະ ລຸ້ນນີ້ນະ. ສະບາຍດີ. ສະບາຍດີນ້ອງ. ມາຕັກນ້ຳບໍ່? ໂດຍ. ໂອ້ ຄົນທຸກລະນ້ອງເອີຍ. ໂອ້ ລຳບາກເນາະ ນ້ຳກິນຊຸມເຈົ້າກໍເນາະ. ແມ່ນ. ກິນຢູ່ນີ້ຕະຫຼອດແລ້ງຕະຫຼອດຝົນເລີຍ? ຕະຫຼອດເລີຍ ກິນຢູ່ນີ້ແຫຼະ ຍາມແລ້ງຍາມຝົນກໍກິນນີ້ແຫຼະນ້ຳ. ໂອ້ ຍາມນ້ຳເປື້ອນກໍກິນ ບໍ່ມີນ້ຳກິນ. ຍາມເດືອນ 4 ເດືອນ 5 ບໍ່ແຫ້ງບໍ່? ບໍ່ ບໍ່ແຫ້ງ ມາມັນເປື້ອນ. ເປື້ອນເນາະ. ຍາມຝົນກໍເປື້ອນ ຍາມຝົນນີ້ມັນ ຄືບໍ່ຂຸດອ້ອມບໍ່ໃຫ້ນ້ຳ? ຂຸດເດ້ ລົດໄດ້ຂຸດນະ. ໂອ້ ມັນຂຶ້ນແລ້ວ. ມັນຕື້ນອີກເນາະ. ມັນຕື້ນອີກ. ບໍ່ ທາງອັນນັ້ນບໍ່ປ້ານມັນບໍ່ໃຫ້ນ້ຳໄຫຼເຂົ້ານະ ຝົນຕົກບໍ່ໃຫ້ນ້ຳໄຫຼເຂົ້າ ບໍ່ໄດ້ຊວນກັນເຮັດເນາະ. ກໍເຂົາປ້ານແລ້ວວ່າ ອັນເນີ້ຍເຂົາຫຼາຍວຽກເຮັດ ຄັນນ້ຳລົງ ມັນລົງໃສ່ແລ້ວຢູ່ຫັ້ນ. ໂອ້ ປ້ານກໍບໍ່ແຜ່ມັນນຳ ບໍ່ແຜ່ເນາະ ມັນກໍເຈື່ອນ ມັນກໍຫຍັງອີກ. ແມ່ນ ເນາະ ເນາະ. ໂດຍ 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 ໂດຍ. ແມ່ມາແຕ່ໃສ? ແມ່ມາແຕ່ໄຮ່ບໍ່ ຫຼືມາຫຍັງຢູ່ເຮືອນມື້ນີ້? ມາແຕ່ເຮືອນຕັກນ້ຳ. ໂດຍ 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 ມາເຮືອນຕັກນ້ຳເນາະ. ໂດຍ ໂດຍ ເອົາ ຂອບໃຈ ຂອບໃຈ. ນີ້ເພິ່ນກໍ ຂອບໃຈເດີລູກເອີຍ. ໂດຍ ໂດຍ ຫາບຫຼາຍຫາບເຕີບເນາະ. ຫຼາຍເດ້ ລາວກໍຖືຫຼາຍເດ້. ຖືແລ້ວຢ້ານຝົນຕົກ ຈັກໜ້ອຍມັນນ້ຳບໍ່ເປື້ອນ. ໂອ້ ນ້ຳຂຸ່ນ ຝົນຕົກນ້ຳຂຸ່ນເດ້ເພິ່ນວ່າ. ໝ່ອງນີ້ບໍ່ມີໃຜປຸກຫຍັງເລີຍເນາະ ປະໂລ່ງເລີຍ ຊິແມ່ນດິນລວມມັ້ງ. ເດີ່ນກາງບ້ານ. ແມ່ນ ໂອ້ ສຽງຟ້າແຕກກະ ສຽງຟ້າແຕກກະໄຫຼມາ ໄຫຼມາເລີຍທ່ານຜູ້ຊົມ. ເຮົາຈຳເປັນຕ້ອງໄດ້ອອກໄປແລ້ວນີ້ເນາະ ຢ້ານຝົນ ຢ້ານນ້ຳປ່າໄຫຼຫຼາກເດ້. ເຮົາຕ້ອງໄປຈຶ່ງ ໄປຫາທີ່ພັກບ່ອນໃດບ່ອນໜຶ່ງກ່ອນເນາະ. ອາກາດຮ້ອນອົບເອົ້າທ່ານຜູ້ຊົມເອີຍ ສຽງເວົ້າຈັ່ງຫອບແດ່. ມືດຄັກຂະໜາດເລີຍບັດນີ້. ໂອ້ ຝົນມາແລ້ວ. ໂອ້ ໂອເຄທ່ານຜູ້ຊົມ ສຳລັບຄລິບເລາະຊົມ ເລາະທ່ຽວບ້ານຄູນສີກໍຈະປະມານນີ້ເນາະ. ອຸ້ຍ ຝົນມາແລ້ວທາງພຸ້ນ ໂອ້ ມືດຝົນເລີຍ. ໂອ້ ມືດແລ້ວ ມືດແລ້ວ. ເອົ້າ ເຮົາກໍຊິໄດ້ຈົບຄລິບ ແລ້ວຊິເດີນທາງອອກໄປເລີຍເນາະ. ພົບກັນໃໝ່ໃນ EP ໜ້າ. ທ່ານຜູ້ຊົມຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີທ່ານຜູ້ຊົມເນາະ. ຊົມຄລິບບ່າວຈອຍໂດຍທີ່ບໍ່ຂ້າມໂຄສະນາເນາະ ຊິໄດ້ມີລາຍໄດ້. ຕອນນີ້ຊ່ອງຂອງເຮົາກະຍັງທັນໄດ້ຜ່ານກົດທ່ານຜູ້ຊົມເນາະ ກຳລັງລໍອະນຸມັດຈາກພີ່ຢູຢູ່ເນາະ. ຝາກກົດໄລກົດແຊໃຫ້ກຳລັງໃຈໄດ້ເດີທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.